ປັນຈັ່ງໃດ ໄປມື້ວານນີ້ເຫັນທີ່ດິນງາມຢູ່ບໍ່? ງາມຢູ່. ຄັນວ່າທາງອອກໄປແລ້ວຍັງຄັກເດ້ຫາເນາະ. ໂດຍ. ມັນເປັນຫ້ອງນ້ຳອັນນີ້ເນາະ. ໂດຍ. ສຸດທ້າຍລະທໍ່ບໍ່ມີຊ້ຳ. ບໍ່ມີ. ຂຸດໄວ້ແຕ່ອັນນີ້ຊື່ໆ ພີ່ນ້ອງເອີຍ. ຫ້ອງນ້ຳກໍບໍ່ມີເນາະ. ໂດຍ. ດີແລ້ວເນາະ ບໍ່ຕ້ອງເຮັດດອກ ບາງເທື່ອເຮົາບຸນວາສະໜາມີ ອາດຈະໄດ້ໂຍກຍ້າຍໄປຢູ່ທີ່ດິນແປງໃໝ່ເນາະ. ໂດຍ. ນີ້ໄດ້ສອງສາມໂຕນີ້ ໂຕລະແສນຊັ້ນບໍ່? ໂດຍ. ໂອ້ ກໍຖືວ່າແພງຢູ່ເດ້ເນາະ. ແຕ່ວ່າໄກ່ມັນແພງຊ່ວງນີ້ຄືເວົ້າແຫຼະ ແຕ່ເຮົາຊື້ປີ້ງໄກ່ຢູ່ເຊໂນນີ້ ທັງກຳປັ້ນນີ້ຍັງໂຕລະແສນປາຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງ ຟ້າຝົນກະຕົກແທ້ຕົກວ່າມື້ນີ້ພີ່ນ້ອງ ລອບເຊົ້າ ລອບບ່າຍ ລອບທ່ຽງ ຈົນຮອດດຽວນີ້ກະຍັງຕົກຢູ່ ແຕ່ວ່າມັນຕົກເປັນເວລາເປັນບາງຊ່ວງເນາະ. ເອົາເນາະ ມື້ນີ້ກະນີ້ແຫຼະພີ່ນ້ອງ ຢູ່ ນະ ສະຖານທີ່ທີ່ຊົນທີ່ເຊົາຂອງທາງບ້ານເຮືອນຊານຂອງທາງນ້ອງເມ ແລ້ວກະນ້ອງທາຍເນາະ ມາຢ້ຽມຢາມອັບເດດ ໃຫ້ພໍ່ແມ່ພີ່ນ້ອງຕິດຕາມ ແລະກະຮັບຊົມເບິ່ງຄວາມຂະຫຍັນຂອງທາງນ້ອງເພິ່ນນຳກັນອີກເນາະພີ່ນ້ອງເນາະ. ເອົາ ຖືວ່າເຄສນີ້ນີ້ ສຳລັບທາງບໍ່ຊຽງເນາະພີ່ນ້ອງເນາະ ກໍໄດ້ເຫັນຫຼາຍມຸມຫຼາຍ ທາງນ້ອງເພິ່ນເນາະ ຫຼັກໆເລີຍກໍຜູ້ເປັນເອື້ອຍນີ້ ທາງນ້ອງເມເນາະ ສອງພີ່ນ້ອງນີ້ແຫຼະພີ່ນ້ອງ ນ້ອງທາຍ ນ້ອງເມ ກໍຖືວ່າຄວາມຂະຫຍັນເນາະ ຄືລາວເວົ້າມື້ວານນີ້ແຫຼະພີ່ນ້ອງ ວ່າຖ້າຢູ່ເຮືອນຊານນີ້ຢູ່ບໍ່ໄດ້ວ່າຊັ້ນ ປວດຫົວວ່າຊັ້ນເນາະ. ໂດຍ. ອາດຈະບໍ່ກ່ຽວກັບໃນຄອບຄົວບໍ່ ຫຼືວ່າຖ້ານອນຢູ່ເຮືອນແລ້ວນີ້ມັນຮູ້ສຶກວ່າຢາກເຮັດວຽກເຮັດງານ ກໍເລີຍປວດຫົວປວດຫາງເນາະ ຕາມທີ່ທາງນ້ອງເພິ່ນອະທິບາຍມື້ວານນີ້ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ໃສ່ໝວກກ່ອນພີ່ນ້ອງເນາະ ດຽວບໍ່ສະບາຍ ເພາະວ່າຟ້າຝົນຕົກແບບຢຸດໆຢ່ອນໆແບບຊີ້ນີ້ ຮຽບຮ້ອຍເລີຍພີ່ນ້ອງເອີຍເນາະ. ກະມີວີ່ແວວຢູ່ເນາະ ສຳລັບເຄສຂອງທາງນ້ອງມາຍໃນຕອນນີ້ເນາະ ເລື່ອງທີ່ດິນທີ່ທາງພີ່ນ້ອງເນາະ. ເອົາ ຮູ້ສຶກວ່າຈະຫຼາຍມຸມມອງເນາະ. ອັນນີ້ກໍຄືບໍ່ຊຽງນີ້ເປັນສະພານບຸນ ກໍມີແຕ່ວ່າເຮົາມີໜ້າທີ່ຖ່າຍທຳຊີວິດຄວາມເປັນຈິງ ແລ້ວກະຖ້າຈະເກີດສັດທາ ກໍຂຶ້ນຢູ່ກັບທາງຜູ້ໃຫຍ່ໃຈບຸນທີ່ເພິ່ນມອງເຫັນເນາະພີ່ນ້ອງເນາະ. ເອົາ ດຽວມາຖາມທາງນ້ອງເພິ່ນ ແລ້ວກະເບິ່ງຄວາມຂະຫຍັນເນາະ ອັບເດດເບິ່ງເປັດໄກ່ບ້ານເຮືອນຊານລາວເນາະ ເປັນຈັ່ງໃດ ມາຍາມໃດກໍບໍ່ໄດ້ຄ່ອຍຖາມພີ່ນ້ອງເອີຍເນາະ. ອາດຈະໄດ້ເຫັນມຸມມອງທີ່ນ້ອງເພິ່ນເກືອເປັດເກືອໄກ່ມື້ນີ້ພີ່ນ້ອງເນາະ. ເອົາ ດຽວໄປເບິ່ງທາງນ້ອງເພິ່ນລ້າງຖ້ວຍລ້າງບ່ວງເນາະ. ອໍ ໂອ້ ພີ່ນ້ອງເອີຍ ທາງນ້ອງມາຍເນາະ. ນີ້ແຫຼະ ວ່າຊິມາເບິ່ງຕອນທີ່ວ່າຝົນຕົກແຮງໆນະພີ່ນ້ອງເອີຍ ມັນຢຸດໄດ໋ເນາະ. ອັນນີ້ປົກໄວ້ອັນນີ້ເນາະ ຢ້ານໄມ້ມັນອັນນີ້ບໍ່? ໂດຍ. ໂອ້ ອັນນີ້ພີ່ນ້ອງ ໄມ້ປ່າເຮົາເອງ. ໄມ້ປ່າເຈົ້າອັນນີ້ເນາະ. ໂດຍ. ຄືຫຼາຍແທ້ນ້ອງ. ເຮົາບໍ່ໄດ້ເອົາເມືອຍາມໂຄວິດ. ບໍ່? ໂດຍ. ຊື້ຕໍ່ເລີຍຊະ ເປັນຫຍັງ? ເຮົາກໍບໍ່ຮູ້ຄືກັນ ບໍ່ມີເງິນ. ຮະ? ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ໂອ້ ເປັນຈັ່ງໃດຄືບໍ່ມີເງິນຊື້? ບໍ່ມີເງິນ. ຮະ? ບໍ່ມີເງິນ. ອ້າວ ເນາະ. ໂອ້ຍ ໂດຍ ເອົ້າ ສະບາຍດີທາງພີ່ນ້ອງກ່ອນລະເນາະ. ສະບາຍດີທາງພີ່ນ້ອງ. ເອົາເນາະ ລ້າງຖ້ວຍເນາະ. ໂດຍ. ໂທ້ ເອົາ ຖືວ່າໄມ້ນີ້ກໍຫຼາຍເນາະ ແຕ່ວ່າມີແຕ່ໄມ້ 48 ໄມ້ໜ້າ 10 ມີແຕ່ໄມ້ແຂງໆເລີຍເດ້ນີ້ເນາະ. ໂດຍ. ປ່າເຮົາຢູ່ບ້ານດົວ. ເອົາ ເປັດໃຜຊະອັນນີ້? ເປັດເຮົາເອງ. ເປັດເຈົ້າເອງບໍ່? ໂດຍ. ໂອ້ ໂອເຄເນາະ. ເອົາ ດຽວມື້ນີ້ ຫຼັງຈາກເຮົາລ້າງຖ້ວຍແລ້ວ ດຽວເອີ້ນເປັດເອີ້ນໄກ່ມາເກືອເບິ່ງເນາະ. ໂດຍ. ວ່າຊິເປັດໄກ່ໂຕນີ້ຊິຫຼາຍຫຼືໜ້ອຍພີ່ນ້ອງເອີຍ. ໂອ້ ມັນຍັງຈະເອົາຫຍັງລ້າງອັນ? ເອົາສະບູແພັບ. ສະບູແພັບ. ໂດຍ. ເອົ້າ ບໍ່ມີສະໄລບໍ່ລະ? ບໍ່ມີ. ໂອ້ຍເນາະ. ເອົາເນາະ. ບໍ່ມີເງິນຊື້ສະໄລ. ເນາະ ສະບູແຟັບ ໄດ້ທັງຊັກເສື້ອຜ້າ ທັງລ້າງຖ້ວຍລ້າງບ່ວງ. ໂດຍ ນຳກັນເລີຍເນາະ. ເອົາເນາະ ເຮົາຊື້ສະບູແຟັບໃນພໍ່ລະບ່າວໃຫ້ເຮົາເງິນ. ເອົາເງິນຊື້ນີ້. ເງິນຫັ້ນບໍ່? ໂດຍ. ເອົາໄວ້ຊື້ຫຍັງ? ຊື້ເຂົ້າແດ່ ອາເມນຊື້ແປ້ງນົວ. ຍັງບໍ່ ຍັງມີເທົ່າໃດເງິນ? ອາເມນຢູ່ແມ່ນີ້. ເອົາໄວ້ໃຫ້ແມ່ຖືໄວ້. ໂດຍ. ເງິນໃຫ້ແມ່ອາເມນ. ເຮົາບໍ່ມີວັນອາເມນ ເຮົາບໍ່ຮູ້ອາເມນ. ຍາມຢາກໄດ້ກໍຈັ່ງເອົານຳແມ່ເນາະ. ໂດຍ. ໂອ້ ຂໍນຳແມ່ກ່ອນ. ໄປຊື້ຫຍັງຂໍນຳແມ່. ເຄີຍລັກຢູ່ບໍ່? ບໍ່ເຄີຍ. ເຄີຍຂະໂມຍຢູ່ບໍ່? ບໍ່ເຄີຍລັກເທື່ອເງິນແມ່. ຢາກໄດ້ໄປຂໍຢູ່ແມ່ໂລດ. ແມ່ບໍ່ໃຫ້ກໍເລື່ອງຂອງແມ່. ແມ່ບໍ່ໃຫ້ດອກ ມັນຊື້ເຂົ້າກິນອາເມນ. ລັກຂະໂມຍນີ້ບໍ່ດີເດ້ເນາະ. ໂດຍ. ເຮົາຢາກໄດ້ຫຍັງເຮົາກໍຂໍເພິ່ນເນາະ. ໂດຍ. ເຖິງຊິແມ່ນຢູ່ເງິນເຮົາເອົາໃຫ້ໄວ້ ແຕ່ວ່າເຮົາກໍເປັນລູກເນາະ. ໂດຍ. ອະນຸຍາດເຮົາກໍຕ້ອງຖາມຕ້ອງໄຖ່ເບິ່ງເນາະ. ໂດຍ. ຢາກກິນກໍຂໍ ຂໍນຳໝູ່ຢາກກິນ. ມັນຂີ້ລັກ ມັນບໍ່ດີ. ນັ້ນແຫຼະ ດີແລ້ວ ດີແລ້ວນ້ອງເອີຍເນາະ ອັນລ້າງຖ້ວຍບ່ວງກໍເນາະ. ໂດຍ. ໄກ່ເຮົາໝົດອັນນີ້. ແມ່ນເບິດບໍ່ນີ້? ໂດຍ. ໂອ້ ເອົາ ດຽວລ້າງຖ້ວຍແລ້ວ ແລ້ວຈັ່ງ ມີຮຳຢູ່ບໍ່? ຮຳເກືອເປັດມີຢູ່ບໍ່? ບໍ່ມີ. ສ່ວນຫຼາຍເອົາຫຍັງເກືອຊະເນາະ? ໂດຍ. ເອົາເຂົ້າບໍ່? ເອົາເຂົ້າ ບໍ່ມີເຂົ້າກໍບໍ່ໄດ້ມັນກິນ ບໍ່ມີກິນ ບໍ່ມີເຂົ້າ. ເອົ້າເນາະ. ເຈົ້າຂອງຍັງບໍ່ມີເຂົ້າກິນ. ເຈົ້າຂອງຍັງບໍ່ມີເຂົ້າກິນຢູ່. ໂດຍ. ເປັນແນວໃດຊະອັນນີ້ເນາະ? ໂອ້ຍ. ເປັນແນວໃດໄປມື້ວານນີ້ ເຫັນທີ່ດິນງາມຢູ່ບໍ່? ງາມຢູ່. ຄັນວ່າທາງອອກໄປແລ້ວຍັງຄັກເດ້ຫະເນາະ. ໂດຍ. ມັນເປັນ ຢູ່ກັບນ້ອງນ້ຳກໍດີ. ນ້ອງນ້ຳ ອັນ ກັບເຈົ້ານີ້ເປັນພີ່ນ້ອງກັນບໍ່? ຫຼືວ່າບໍ່ໄດ້ເປັນ? ບໍ່ໄດ້ເປັນ. ເປັນແຄ່ຄົນຮູ້ຈັກ ຄົນໃນບ້ານແບບຊີ້ຊື່ໆບໍ່? ໂດຍ. ນຶກວ່າເປັນຍາດເປັນຫຍັງຫັ້ນດອກ. ມັນເຈັບຄໍ ບໍ່ມີຢາຊື້. ຮະ? ມັນເຈັບຄໍ. ເຈົ້ານະ? ໂດຍ. ເຈັບຄໍ? ໂດຍ. ເຈັບຄໍບໍ່ມີຢາຊື້? ໂດຍ. ບໍ່ມີເງິນຊື້ລະຫວາ? ບໍ່ມີເງິນຊື້ໃຫ້ແມ່ຊື້ເຂົ້າ. ເຂົ້ານີ້ຍັງຢູ່ບໍ່ ຫຼືວ່າຄືມີແຕ່ເຂົ້າແທ້? ຊື້ເຂົ້າເດ້. ເຂົ້າອັນທາງນ້າບ່າວເອົາໃຫ້ຍັງຢູ່ບໍ່? ຍັງສອງ ຍັງສອງ ຍັງສອງສອບ. ສອບດຽວ ສອບດຽວເຮົາກິນໄດ້ເຄິ່ງໜຶ່ງແລ້ວ. ຍັງເຫຼືອຢູ່ສອງສອບເນາະ. ໂດຍ. ໂດຍໆ ເອົາເນາະ ລ້າງຖ້ວຍລ້າງບ່ວງ. ມັນເປັນ ມັນຢາກກິນເຂົ້າ. ຍັງບໍ່ທັນໄດ້ເກືອແມ່ນບໍ່ລະ? ໂດຍ. ເອົາ ດຽວຈັກໜ່ອຍຈັ່ງເກືອຊະເນາະ. ເປັດໄກ່ລາວພີ່ນ້ອງເນາະ. ມື້ນີ້ໄປເຮັດຫາຫຍັງແດ່ຊະມື້ນີ້? ໄປຫາໜໍ່ໄມ້. ຫາໜໍ່ໄມ້ອີກ? ໂດຍ. ໂອ້ ຢຸດມື້ໜຶ່ງນີ້ຄືບໍ່ໄດ້ບໍ່? ຢຸດບໍ່ໄດ້ ເຮົາບໍ່ເຄີຍໄປຫາໜໍ່ໄມ້ ຢູ່ເຮືອນບໍ່ໄດ້. ຕ້ອງໄປຕະຫຼອດແມ່ນບໍ່? ໂດຍ. ອັນທີ່ເຈົ້າເວົ້າມື້ວານນີ້ນະ ເຈົ້າວ່າ ຖ້າອັນເຮົານອນຢູ່ເຮືອນນີ້ປວດຫົວປວດຫາງຊີ້ນີ້ ຖ້າໄປນີ້ໄຄແນ່ນີ້ຄືແບບໃດນ້ອງ? ບໍ່ໄດ້ຜິດກັນກັບຄອບຄົວບໍ່? ບໍ່. ບໍ່ໄດ້ຜິດກັບຄອບຄົວ. ເຮົາເຄີຍໄປຫາໜໍ່ໄມ້ຕະຫຼອດ ຢູ່ເຮືອນບໍ່ໄດ້. ບໍ່ໄປຫາໜໍ່ໄມ້ ໄປຊ່ອນປາ. ໄປເຊົາໄປຊ່ອນ ບໍ່ມີໝູ່ໄປຊ່ອນ ໄປຊ່ອນຄົນດຽວກໍໄດ້. ໄປຄົນດຽວກໍໄດ້? ໂດຍ. ບໍ່ຢ້ານບໍ່? ບໍ່ຢ້ານ ເຮົາເຄີຍໄປ. ມັນເປັນຫ້ວຍໃຫຍ່ບໍ່ເຈົ້າ ຫຼືວ່າເປັນນ້ຳໜອງ? ນ້ຳໜອງ. ບໍ່ໄດ້ແມ່ນແມ່ນ້ຳຊີບໍ່? ບໍ່ໄດ້ແມ່ນອັນ ບໍ່ໄດ້ແມ່ນເຊບໍ່? ເຊກໍມີຄືກັນ. ແຕ່ວ່າເຊບໍ່ໄດ້ໄປເນາະ. ໂດຍ. ເອົາເບິ່ງເດີ ລະມັດລະວັງເດີຫຼ້າເດີ. ໂດຍ. ບໍ່ປະໝາດເດ້ເນາະ ຫາຢູ່ຫາກິນນຳນ້ຳນຳໃນກໍເຮົາ ສິ່ງທີ່ເຮົາມອງບໍ່ເຫັນນັ້ນເດ້ເນາະ. ໂດຍ. ຕ້ອງໄປຊຸມື້ເນາະ ມື້ໃດຢູ່ເຮືອນນີ້ແມ່ນ ປວດຫົວບໍ່? ໂດຍ ວັນທິດເຮົາຢູ່ເຮືອນ ປວດຫົວກໍຢູ່ເຮືອນກ່ອນ. ຫາໜໍ່ໄມ້ບໍ່ໄດ້ຂາຍ ໄປຫາກິນ ມື້ກໍຂາຍ ມື້ກໍກິນ ບໍ່ມີຄົນຊື້. ບໍ່ມີຄົນຊື້ກໍເອົາມາກິນເນາະ. ໂດຍ. ຝົນຕົກແຮງກໍຢູ່ເຮືອນ ຝົນຕົກບໍ່ແຮງໄປຫາໜໍ່ໄມ້. ເນາະ ເປັດໄກ່ ເອົາຖ້ວຍນີ້ກໍໝົດຕິ. ໂອ້ຍ ບໍ່ໃຊ້ແລ້ວນະລະ ປະໂລດ ບໍ່ຕ້ອງຖິ້ມເລີຍນັ້ນນະ ເອົາຖິ້ມໂລດ ເອົາຖ້ວຍອັນນາວາ ຊຸມນາວາເອົາມາໃຫ້ຫັ້ນເດີ. ໂດຍ. ບໍ່ຕ້ອງເອົາມາໃຊ້ຕົວນັ້ນນະ ຕົວໂຟມຢາງມັນອັນນັ້ນເດ້. ເປື້ອນເລີຍ ຕ້ອງຫາພອຍ ຫາອັນພວກອັນນີ້ເນາະ ສະໄລເນາະ. ໂດຍ. ປັດອັນນີ້ພອຍມັນຢາກແຫ້ງ. ບໍ່ມີສະໄລ. ເຮົາໄປຫາຕົ້ມ ຫາໜໍ່ໄມ້ມີແຕ່ກິນ ຕົ້ມກິນ ແກງກິນ. ໂດຍ ໂດຍ ເອົາ ມື້ນີ້ນີ້ຄິດຢາກໄປເບິ່ງອີກຢູ່ບໍ່ທີ່ດິນ? ເບິ່ງ. ຮະ? ເບິ່ງ. ຢາກໄປເບິ່ງຢູ່ເນາະ. ໂດຍ. ແຕ່ວ່າທາງນ້ອງທາຍນີ້ຍັງບໍ່ທັນໄດ້ເຫັນ ຍັງບໍ່ທັນໄດ້ໄປກັບບໍ່ຊຽງຈັກເທື່ອເດ້ນີ້ເນາະ. ໂດຍ. ຄັນຊິເວົ້າກໍໄປເລາະໄປຍ່າງເບິ່ງຫັ້ນແຫຼະເນາະ ຄັນຊິເວົ້າກໍ. ໂດຍ. ແຕ່ວ່າຖ້າເຮົາເປັນຂອງຕົວເອງແລ້ວກໍ ເຮົາກໍຈັບພ້າຈັບມີດແຫຼະໄປຖາງເນາະ. ໂດຍ. ໂອ້ ເອົາ ລ້າງຖ້ວຍລ້າງບ່ວງ. ນ້ຳເດືອນໜຶ່ງເສຍເທົ່າໃດນ້ອງລະ? ຄ່ານ້ຳ. ກໍ 28. ຕໍ່ເດືອນບໍ່? ໂດຍ. ເດືອນລະ 28,000. ໂດຍ. ເດືອນກໍແພງ ເດືອນກໍ 50. ໂອ້ ກໍຊິຢູ່ໃນຊ່ວງປະມານນີ້ເນາະ. ໂດຍ. ພໍໃຊ້ແລ້ວສ່ຳນີ້. ໂອເຄ ໂອເຄ ແຕ່ວ່ານ້ຳປະປາເນາະ. ໂດຍ ນ້ຳປະປາລຸງເທີມ. ຕອນທີ່ວ່າ 2 ປີ ຫຼືວ່າ 3 ປີຊະພີ່ນ້ອງ 3 ປີຂຶ້ນຫຼັງ ນ້ອງໄມ້ນີ້ ໂຕເຊັງຄິດວ່ານີ້ ສ່ຳນ້ອງລາວນີ້ບໍ່ຈັກ ສ່ຳນ້ອງທາຍນີ້ບໍ່ຈັກ ຍັງຜູ້ນີ້ນ້ອຍຢູ່. ໂຕເຊັງມາແຈກຂະໜົມຢູ່ນີ້ນີ້ ແຈກຂະໜົມຢູ່ນີ້ ແລ້ວມາກັບລຸງເຮີມ ແຕ່ລຸງເຮີມເອົານ້ຳໃຫ້ມີຢູ່ສາມຄອບຄົວບໍ່? ໂດຍ. ສາມຄອບຄົວເນາະ. ໂດຍ. ທັງພໍ່ຕູ້ອາເຣຍ ແລ້ວກໍມີຕູ້ນີ້ເນາະ. ໂດຍ. ແລ້ວກໍເຈົ້າເນາະ. ໂດຍ. ມີສາມຄອບຄົວພີ່ນ້ອງ ຢູ່ເອົານ້ຳເຂົ້າ ພໍໄດ້ນ້ຳໃຊ້ຈົນຮອດ 2-3 ປີຂຶ້ນຫຼັງນີ້ກໍນີ້ແຫຼະເນາະ ສະດວກສະບາຍເລີຍ. ເນາະ ເນາະ ລ້າງ ໂອເຄ ເອົາເນາະ ໃສ່ແລ້ວລະບໍ່? ຍັງ ລ້າງຖ້ວຍ ຍັງຢູ່ເນາະ. ອັນກະລະມັງໃຫຍ່ໆ ບໍ່ມີບໍ່ນ້ອງ? ບໍ່ມີ. ກະລະມັງແບບວ່າພໍໄດ້ໃສ່ຖ້ວຍບ່ວງໃຫຍ່ໆນະ ບໍ່ມີຈັກອັນເລີຍບໍ່? ບໍ່ ໂດຍ. ເວລາເຮົາໂຈມໄປແບບຊີ້ແລ້ວມັນບໍ່ເບິດໄດ໋ນີ້ເນາະ. ໂດຍ ຖືກ ກະລະມັງເພິ່ນຮ້ອງເນາະ ແລ້ວກະກ່ຽວກັບເປັນຄຸເປັນຫຍັງຫັ້ນແຫຼະເນາະ ຢູ່ນ້ຳຢູ່ໃນ. ຝັນດີບໍ່ນ້ອງ? ນອນຝັນຢູ່ບໍ່ມື້ຄືນນີ້? ບໍ່ໄດ້ຝັນ. ຮະ? ບໍ່. ບໍ່ໄດ້ຝັນຫຍັງເລີຍບໍ່? ໂດຍ. ໂອ້ຍເນາະ. ເອົານ້ຳໃສ່ຫຼາຍໆເລີ ແພັບຫັ້ນ ລ້າງບໍ່ຫຼອນ ມັນເປັນຟອງນັ້ນຢູ່ ນັ້ນເດ້. ວ່າຊິເຮັດຫ້ອງນ້ຳອັນນີ້ເນາະ. ໂດຍ. ສຸດທ້າຍລະທໍ່ບໍ່ມີຊ້ຳ. ບໍ່ມີ. ຂຸດໄວ້ແຕ່ອັນນີ້ຊື່ໆ ພີ່ນ້ອງເອີຍ. ຫ້ອງນ້ຳກໍບໍ່ມີເນາະ. ໂດຍ. ດີແລ້ວເນາະ ບໍ່ຕ້ອງເຮັດດອກ ບາງເທື່ອເຮົາບຸນວາສະໜາມີ ອາດຈະໄດ້ໂຍກຍ້າຍໄປຢູ່ທີ່ດິນແປງໃໝ່ເນາະ. ໂດຍ. ໂອ້ ເລີ່ມຍຸງໄດ໋ນີ້ເນາະ. ໂດຍ. ຮຽບຮ້ອຍ. ໂອ້ ຄັກເລີຍເນາະ. ມັນບໍ່ໄດ້. ເອົາໃສ່ ໝໍ້ຕົ້ມຫຍັງເດ້ນີ້ເນາະ? ຕົ້ມຜັກ. ຮະ? ນ້ຳຕົ້ມຜັກ. ອັນນີ້ໄດ້ໝໍ້ໃຫຍ່ໆນີ້ມີຫຍັງນ້ອງ? ໜໍ່ໄມ້. ໃຊ້ເປີດເບິ່ງຢູ່ຫະ. ເອົາ ບໍ່ໄດ້ຂາຍບໍ່? ເຮົາກິນ. ເອົ້າ ບໍ່ໄດ້ຂາຍເນາະ? ໂດຍ. ໝົດກິນແລ້ວ. ໂອ້ຍເນາະ ໝໍ້ບັກໃຫຍ່ເຫຼືອຢູ່ສອງຍອດເນາະ. ໂດຍ. ສະແດງວ່າກິນນຳແລ້ວນີ້ເນາະ. ໂດຍ ກິນກັບລະເບົາ ເບົາລາວ ນ້ອງນຳ. ໂດຍ ໂດຍ ນ້ອງນ້ອຍ. ໂອເຄເນາະ. ບາດນີ້ເນາະ ເບິ່ງເປັດເກືອໄກ່ລາວກ່ອນ. ໂດຍ. ເຮັດແລ້ວນີ້ເນາະ. ໂດຍ. ບໍ່ມີເນາະ ບໍ່ມີກະລະມັງເນາະ. ແມ່ນຫຍັງນ້ອງບາດນີ້? ເຂົ້າ. ເປັນພວກຮຳພວກຫຍັງນະບໍ່ມີເນາະ? ໂດຍ. ເອົາເຂົ້າຫັ້ນແຫຼະເນາະ ເກືອເປັດເກືອໄກ່ນຳ ພີ່ນ້ອງ ແບ່ງກັນກິນນຳເນາະ. ເຮົາລ້ຽງນະ ເຮົາບໍ່ມີແນວເກືອກັນ ຊີ້ແຫຼະພີ່ນ້ອງເອີຍ ເປັດໄກ່ກາກະ ປີດໆໆໆ ກູກູ. ໂອ້ ກູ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 . ເຮີ້ຍ ໝາກໍມານຳບາດນີ້. ໂພດເນາະ ໝາກໍຫິວເຂົ້າ. ໂດຍ. ແທ້ຫຼາຍຢູ່ບໍ່? ໂດຍ. ອໍ ແມ່ນບໍ່ເດີຍນີ້ເນາະ. ໂອ້ຍ ດູໄດ້ ຕົວນີ້. ໃຊ້ອັນເປັດໄດ້ຊະ ຄືມີແຕ່ຊ່ຳນີ້ເນາະ. ມີແຕ່ຊ່ຳນີ້. ໂຕໜຶ່ງນີ້ ຊ່ຳນີ້ນີ້ ໄດ້ເທົ່າໃດນີ້ລະ ຂາຍນີ້ ໂຕຜູ້ນີ້? ແສນໜຶ່ງ. ຮະ? ແສນໜຶ່ງ. ໄກ່ບ້ານນີ້ເດ້. ໂດຍ. ໂຕຊ່ຳນີ້ໄດ້ສອງສາມໂຕນີ້ ໂຕລະແສນຊັ້ນບໍ່? ໂດຍ. ໂອ້ ກໍຖືວ່າແພງຢູ່ເດ້ເນາະ. ແຕ່ວ່າໄກ່ມັນແພງຊ່ວງນີ້ ຄືເວົ້າແຫຼະ ແຕ່ເຮົາຊື້ປີ້ງໄກ່ຢູ່ເຊໂນນີ້ ທັງກຳປັ້ນນີ້ຍັງໂຕລະແສນປາຍ. ໂດຍ. ໂຕລະ 70-80 ນີ້ບໍ່ມີເດ້ພີ່ນ້ອງ ມີແຕ່ເວົ້າເງິນຫຼັກແສນຂຶ້ນໄປເລີຍ. ເຮົາຂາຍໄກ່ນີ້ ເຮົາຊື້ເຂົ້າກິນ. ຮະ? ຊື້ເຂົ້າກິນ. ຂາຍໄກ່? ໂດຍ. ໄດ້ເງິນຊື້ເຂົ້າ? ໂດຍ. ແບບນີ້ບໍ່? ໂດຍ. ອັນຄືທີ່ຜ່ານມາຫັ້ນບໍ່? ໂດຍ. ຊື້ເຂົ້າ ຊື້ນ້ຳມັນລົດ. ໃສຄອກມັນຢູ່ໃສອັນນັ້ນລະ? ຄອກນອນ ຢູ່ນັ້ນ. ນອນຢູ່ຂ້າງຫຼັງຫັ້ນບໍ່? ໂດຍ. ເຮືອນໂຕນັ້ນ. ເນາະ ເອົາ ຫານັ້ນມາ ຄັນວ່າລ້ຽງເປັດ ຄັນວ່າຂະຫຍັນຫາພວກອັນຕົ້ມອີ່ຫຍັງຫັ້ນແຫຼະ ພວກໝອນພວກຫຍັງເນາະ. ໂດຍ. ຊັ້ນກໍກາບກ້ວຍ ນີ້ ຕົ້ນກ້ວຍຮະ ເຄີຍອັນນີ້ຢູ່ບໍ່? ເຄີຍ ບໍ່ເຄີຍ ບໍ່ມີ. ນີ້ຕົ້ນກ້ວຍຢູ່ແຖວເໜືອນີ້ຫຼາຍນີ້ ຕັດຕົ້ນກ້ວຍນີ້ຊອຍໆ ແລ້ວຕົ້ມ ຕົ້ມໃຫ້ມັນເປື່ອຍ ແລ້ວເອົາໃສ່ເຂົ້າໜ້ອຍໜຶ່ງ ແລ້ວເອົາມາເກືອເປັດນີ້ກະຕຸ້ຍ ແລ້ວກໍງາມໃຫຍ່ໄວອີກ. ໂດຍ. ເຮົາບໍ່ເຄີຍ. ລອງເບິ່ງເດີ. ໂດຍ. ນີ້ເອົາກົກກ້ວຍເຮົານີ້ແຫຼະນີ້ ກົກກ້ວຍກິນໝາກນີ້. ເຮົາມີກົກກ້ວຍ ກົກກ້ວຍປ່າເຮົາເອງ. ບໍ່ ສົມມຸດມີນະ ໄປທາງອື່ນທາງໄກ ກົກກ້ວຍເຂົາເຈົ້າຕັດແລ້ວເອົາມາ ເອົາໂຕອ່ອນມັນແຫຼະ ເອົາມາຊອຍໆ ສັບໆ ແລ້ວເອົາມາຕົ້ມ ຕົ້ມຈົນມັນເປື່ອຍມັນໄດ້. ໂດຍ. ມັນເປື່ອຍແລ້ວກໍເອົາເຂົ້າໃສ່ແດ່ຈັກໜ້ອຍ ເພາະມັນມີຫອມ ຫຼືວ່າຮຳໃສ່ກໍໄດ້ ແລ້ວຈັ່ງເອົາມາເກືອເປັດນີ້. ໂອ້ຍ ຕຸ້ຍ ແລ້ວກໍປະຢັດອີກ. ໂດຍ. ລ້ຽງເປັດກໍໃຫຍ່ອີກ ລອງເບິ່ງເດີ. ໂດຍ. ເອົາເນາະ ແລະ ມື້ນີ້ກໍພຸ້ນແຫຼະພີ່ນ້ອງເອີຍ ຊິໄປຢູ່ບໍ່? ໄປທີ່ໃໝ່ຢູ່ບໍ່? ໄປເບິ່ງອີກຢູ່ບໍ່? ໂດຍ. ເວົ້າໄປທີ່ໃໝ່ໂລດຕິ ຍັງບໍ່ທັນໄດ້ຊື້ບໍ່? ຍັງບໍ່ທັນໄດ້ ງົບຍັງບໍ່ທັນພໍເນາະ. ເຂົ້ານ້ຳໜຶ້ງຮຽບຮ້ອຍແລ້ວບໍ່ເນາະ? ຍັງ ນ້ຳເຂົາຍັງບໍ່ຕັກ. ບ່ອນເຂົ້າຫັ້ນໄດ້ໜຶ້ງແລ້ວບໍ່? ແລ້ວ. ແລ້ວຮຽບຮ້ອຍແລ້ວ. ໂດຍ. ຢາເຮົາໜຶ້ງ. ຮະ? ຢາ. ອໍ ໃຫ້ແມ່ຕູ້ໜຶ້ງ. ໂດຍ. ໂດຍ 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 ໂອເຄ ໄປຍ່າງໄປເບິ່ງກ່ອນກໍໄດ້ພີ່ນ້ອງ. ໝາກມ່ວງເບິດເລີຍເນາະ ບັດນີ້ເນາະ. ໂດຍ. ມີແຕ່ໃບເນາະ. ລຸ້ນນຳກັນຄືເກົ່າຫັ້ນແຫຼະພີ່ນ້ອງເນາະ ເລື່ອງທີ່ດິນທີ່ທາງ ເພາະວ່າຊິແບບໃດເນາະ ເພາະວ່າ ໂດຍ ເຮົາກໍລຸ້ນຢູ່ນີ້ພີ່ນ້ອງ ທາງບໍ່ຊຽງກໍລຸ້ນຢູ່ ລຸ້ນຢູ່ວ່າເນາະ ງົບຊິມາທາງໃດ ຖ້າຂາດນີ້ກໍປະມານ 10 ລ້ານພີ່ນ້ອງເນາະ ຕອນນີ້ນີ້ 10 ລ້ານກີບງົບ ເພາະວ່າທາງທີມງານນີ້ກໍຮ່ວມສົມທົບນຳກັນ ທີ່ເຮົາມອງເຫັນໃນຕອນນີ້ນີ້ມີຢູ່ໜ້າຈະປະມານ 11 ລ້ານໃນຕອນນີ້ເນາະ. ຍັງຂາດຢູ່ປະມານ 10 ລ້ານ ເພາະວ່າຕີໄປເລີຍພີ່ນ້ອງ 20 ລ້ານ ເພື່ອຄ່າໝອກຄ່າທຳນຽມເນາະ. ໂດຍ. ເບິ່ງຢູ່ເຮືອນກໍມັນປຽກ ຝົນຕົກ. ຫື? ປຽກໝົດເຮືອນນັ້ນ. ປຽກບໍ່? ໂດຍ ຝົນຕົກ. ໂອ້ ໂດຍ ໂດຍ ໂດຍ. ເພິ່ນຢູ່ກໍບໍ່ມີ. ເນາະ ເອົາແຫຼະເນາະ ຈັ່ງວ່າເບິ່ງກ່ອນ ຄັນວ່າມັນຟ້າຝົນບໍ່ຕົກ ມັນບໍ່ປຽກມື້ໃດ ຈັ່ງຍ່າງໄປພຸ້ນເນາະ. ໂດຍ. ໄປເບິ່ງທີ່ດິນແປງໃໝ່ພີ່ນ້ອງເອີຍ ຫຼືວ່າຈັ່ງໃດກໍຈັ່ງວ່າກັນມື້ອື່ນເນາະ. ໂດຍ. ມັນຄ່ຳມືດແລ້ວ ມື້ນີ້ນີ້ແທບຈະບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍ ວ່າອອກມານີ້ກໍຝົນຕົກແຕ່ເຊົ້າ ແລະ ພໍດີລົດທາງບໍ່ບຸນກໍເກີດອຸບັດຕິເຫດ ກໍໄດ້ຕຳແບ້ຫັ້ນແຫຼະ ກໍເລີຍພາກັນຄຸຍນຳກັນ ກໍໄດ້ນີ້ແຫຼະພີ່ນ້ອງເອີຍ ປຶກສາກັນ ວັນເວລາແບບບໍ່ໄດ້ລໍຖ້າບາດນີ້ເນາະ ແປັບດຽວ. ເອົ້າ ໄດ້ໜໍ່ໄມ້ກິນເຂົ້າຕອນແລງເນາະນ້ອງເນາະ. ໂດຍ. ບໍ່ຢາກກິນບໍ່? ບໍ່ ບໍ່ເອົາລະ ເອົາໄວ້ກິນໂລດ ຊຸມເຈົ້າ ເອົາໄວ້ກິນ ເອົາໄວ້ທາງຄອບຄົວຊຸມເຈົ້າກິນຫັ້ນແຫຼະ. ໜໍ່ໄມ້ ໄປຫາອີກມື້ອື່ນ. ຄືສະຫຼຸບແລ້ວມື້ນີ້ນີ້ບໍ່ໄດ້ຂາຍມື້ນີ້ເນາະ? ໂດຍ. ຕ້ອງຫາມາຕົ້ມກິນ. ໂດຍ ເອົາຕົ້ມໃຫ້ ຖ້າຜູ້ລະບ່າວກິນ. ເອົາເນາະ ມື້ນີ້ບໍ່ໄດ້ມີນັ່ງກິນນຳມື້ນີ້ພີ່ນ້ອງເອີຍ ມື້ອື່ນພຸ້ນແຫຼະ ຄັນມີໂອກາດກໍເນາະ ເຫັນຕູ້ພຸ້ນໄດ້ຄືເກົ່າ. ໂອເຄ ໂອເຄເນາະ ເອົາ ຕາມນັ້ນແຫຼະ ມີແຕ່ວ່າບໍ່ໄດ້ຊື້ຂອງຝາກຂອງຕ້ອນຊ້ຳພີ່ນ້ອງ ມີແຕ່ວ່າຂະໜົມບໍ່ໄດ້ຢູ່ໃນລົດ ດຽວບໍ່ຊຽງເອົາມາໃຫ້ເດີ ແປັບໜຶ່ງເດີ. ໂດຍ. ຫຼືວ່າຍ່າງມາພີ້ກ່ອນກໍໄດ້ ອ່ະ ໄປ. ເນາະ ນີ້ເນາະ ໂອເຄ ເອົາ ເຈົ້າຖ້າຢູ່ນີ້ກ່ອນກໍໄດ້ລະ. ໂດຍ. ຖ້າຢູ່ນີ້ແຫຼະ ໂອເຄ ເອົາເນາະ ພີ່ນ້ອງເອີຍ ເບິ່ງຄວາມຂະຫຍັນ ຫຼືວ່າທາງນ້ອງເພິ່ນນຳກັນອີກມື້ນີ້ກໍເນາະ ມີແຕ່ວ່າ ເອົາ ນີ້ແຫຼະ ເອົາລະ ມີແຕ່ບໍ່ຊຽງ ມີແຕ່ຂະໜົມນີ້ເດີ. ຂອບໃຈເດີ. ໂດຍ ເອົາໄວ້ກິນ ເວລາໄປຫາໜໍ່ໄມ້ມື້ອື່ນ. ມື້ອື່ນໄປຕັດຫຍ້າ. ຮະ? ໄປຕັດຫຍ້າ. ມື້ອື່ນໄປຕັດຫຍ້າ? ໂດຍ ໄປກັບພໍ່. ໄປຮັບຈ້າງບໍ່? ບໍ່ມີຄົນຮັບຈ້າງ ຢາກໄປ ບໍ່ມີ. ເພາະອັນເປັນອັນຫຍ້າໃນສວນຂອງເຈົ້າເອງນີ້ບໍ່? ໂດຍ. ອໍ ບໍ່ໄດ້ແມ່ນໄປຮັບຈ້າງເນາະ? ໂດຍ. ໂອເຄ ຫັ້ນແຫຼະ ຖືຕິດໄປ ເວລາຖອນຫຍ້າຖອນຫຍັງເມື່ອຍມາກໍກິນ ພໍມີແຮງເດີ. ໂດຍ. ໄປແຕ່ຈັກໂມງກໍມື້ອື່ນ? ໄປແຕ່ 6 ໂມງ. 6 ໂມງ ກັບມາເດ້ລະ? 11. ຕອນທ່ຽງເນາະ? ໂດຍ. ມື້ບໍ່ກັບອີກ ບໍ່ມີລົດໄປ. ໂດຍ ໂດຍ ເອົາ ຊະເນາະ ເທື່ອນັ້ນກໍມາພົບເຈີກັນຊ່ວງຕອນທ່ຽງເນາະ. ໂດຍ. ເອົາ ຢູ່ດີມີແຮງ ເອົາ ນ້ອງຫຼ້າ ເນາະ ສະບາຍດີທັງພີ່ນ້ອງ. ສະບາຍດີ ໂຊກດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ໃຫ້ນອນໄດ້ເງິນໝື່ນ ຕື່ນໄດ້ເງິນລ້ານ. ຂອບໃຈເດີທາງບ່າວ. ເອົາ ຈຳຊື່ໄດ້ບໍ່? ຈຳ. ຊື່ແດ່ເດີ. ບໍ່ຊຽງ. ເອົາ ຕ້ອງຖາມກ່ອນໄດ໋ເນາະ ບໍ່ແມ່ນວ່າຄືປະຕູໄດ໋ ຜູ້ໃດຖາມນີ້ຈຳຊື່ບໍ່ໄດ້ ຈຳໄດ້ແຕ່ສອງຄົນ. ໂອເຄ ໄປນ້ອງຫຼ້າ ເອົາໄມມາໃຫ້ບໍ່ຊຽງ ພາກັນໄປເຮັດວຽກຄອບຄົວໂລດບັດນີ້ເດີ. ໂດຍ ໄປເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກໍ ຖືວ່າເປັນອີກເຂດໜຶ່ງ ຫຼັກໆເລີຍໃນຕອນນີ້ນີ້ເນາະ ທີ່ເຮົາລຸ້ນ ແລ້ວກໍທີ່ຢາກໃຫ້ມີທີ່ດິນທີ່ທາງເປັນຂອງຕົວເອງເນາະ. ເອົາ ກໍລຸ້ນນຳກັນອີກເນາະ ພີ່ນ້ອງເນາະ. ກໍມີວີ່ແວວຢູ່ເນາະ ຫຼືເພີ່ມເຕີມຈັ່ງໃດ ດຽວທາງມື້ຊຽງແຈ້ງພີ່ແຈ້ງນ້ອງ ລຸ້ນໄປນຳກັນອີກເນາະ. ເອົາ ມື້ນີ້ເບິ່ງຄວາມຂະຫຍັນທາງນ້ອງເພິ່ນຮັບຜິດຊອບຊ່ວຍເຫຼືອທາງຄອບຄົວແລ້ວເນາະ. ດຽວບໍ່ຊຽງກະຊິໄດ້ລ່ຳລາໄປອີກຄືເກົ່າເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.